ຢູ່ທີ່ເຮືອນບ່າວສົງເດີເນາະ ມື້ນີ້ ມັນກໍຖອກ ເຮັດຈັ່ງໃດ ມາຖາມ ສອງຄົນຍັງຫຼົມ ຕັ້ງອີກໜ້ອຍແລ້ວ ເຫັນຊ່ອງຫຼາຍໆຄົນພີ່ນ້ອງເອີຍເນາະ ເປັນເບິດທຸກຄົນ ກໍເປັນຫຼາຍໆຄົນຢູ່ ບ່າວຕຽງຊ່ອງໃຫຍ່ເພິ່ນກໍຍັງຖືກຄືກັນ ທາງອ້າຍເພິ່ນກໍໄດ້ພີ່ນ້ອງ ແຕ່ທາງນ້ອງຫຼ້ານີ້ພີ່ນ້ອງເອີຍເນາະ ມັນປິດການສ້າງລາຍໄດ້ພີ່ນ້ອງເອີຍ ເຂົ້າມາແລ້ວກໍທໍ້ເດ້ ຕອນນີ້ກໍຍັງບໍ່ມີວີ່ແວວເລີຍເນາະ ທີ່ຊິກັບມາໄດ້ພີ່ນ້ອງເອີຍ ສຳລັບນ້ອງຫຼ້າເນາະ. ສະບາຍດີພີ່ນ້ອງເນາະ ທັກທາຍ ສະບາຍດີແມ່ຊີເບິດສຸທຸກຄົນເນາະ ອັນນີ້ກະເປີດປັບກໍສະບາຍດີແລ້ວເນາະ ຄືໂຕເປີດກ້ອງທັກທາຍສະບາຍດີກໍຈັ່ງນັ້ນລະ ຢູ່ທີ່ເຮືອນບ່າວສົງເດີເນາະ ມື້ນີ້ ມັນກໍຖອກ ເຮັດຈັ່ງໃດ ມາຖາມ ຖາມກະລະມັງ ຖາມປູນ ເຮັດຊ່ອຍທີມງານ ນະ ອັນນີ້ກໍລາວຢາກຫຼົມ ສອງຄົນຍັງຫຼົມ ຕັ້ງອີກໜ້ອຍແລ້ວ ຕັ້ງສີ່ແມ່ເນາະ ນະ ເລີຍເກັບແຍກເອົາ ປາດໃຫ້ດີແລ້ວ ເກັບກະສອບ ເອົາໄວ້ອັນຖົມຄັນນາບໍ່ແມ່ນ ບໍ່ໃຊ່ຖົມຄັນນາໄດ້ຈົນ ຄັນນາຍັງຂາດຫຼາຍຢູ່ ແຕ່ລາວບໍ່ເອົາ ເຮົາເອົາ ເຮົາເອົາ ປາດ ຍັງຜ່າເຂົ້າ ປາດກະສອບ ແມ່ນຜ່າປາດເຂົ້າ ແຕ່ສ່ຳໃດຜ່າກັນເນາະ ປາດເຂົ້າຍັງບໍ່ຢາກເຂົ້າ ພີ່ນ້ອງເນາະ ມື້ນີ້ກະຕຽມຊິພາກັນມາເທພື້ນເນາະ ນີ້ ເທພື້ນເຮືອນຕາດອງເດີເນາະ ນີ້ເດ້ ສະບາຍດີທາງນ້ອງຖ້ວຍທອງ ໂອ້ຍ ສະບາຍດີ ພີ່ນ້ອງເອີຍ ມາເບິ່ງບັນຍາກາດນຳກັນ ມື້ນີ້ເປັນມື້ປິດຈັອບເນາະ ສຳລັບງານພີ່ນ້ອງເອີຍ ຜູ້ ອັນນີ້ກະທີມງານຍັງທັນໄດ້ມາເບິດເນາະ ມີແຕ່ນ້ອງຫຼ້າມາຕອນນີ້ກະນ້ອງຫຼ້າ ແລ້ວກະນ້ອງຖ້ວຍທອງ ແລ້ວກະທາງພໍ່ເນາະ ສະບາຍດີທາງພໍ່ ພີ່ນ້ອງເອີຍ ເລັ່ງງານ ເລັ່ງງານ ມື້ນີ້ເນາະ ເປັນມື້ປິດຈັອບໄດ໋ເນາະ ເຮັດແລ້ວປຸບກະຈ່າຍປັບໂລດໄດ໋ເນາະ ບໍ່ແລ້ວປຸບກະບໍ່ແລ້ວ ບໍ່ໄດ້ຈ່າຍແລ້ວເນາະ ຢ້ານມີລາງວັນບໍ່? ລາງວັນກໍສະຫຍັນບໍ່? ລາງວັນຊຸມເຈົ້າເອງຫັ້ນແຫຼະເນາະ ຄ່າສົ່ງຄ່າສ້າງຫັ້ນແຫຼະ ຕົວນັ້ນຍັງທັນໄດ້ປາດເນາະ ນ້ອງສາຍທອງ ລືມໄດ້ພີ່ນ້ອງ ທາງບ່າວສົງ ອາແປະ ແລ້ວກະຍັງທັນໄດ້ມາພີ່ນ້ອງ ທາງຕາດອງກະເພິ່ນອອກໄປນາເມື່ອກີ້ ດຽວເພິ່ນຊິເຂົ້າມາເພິ່ນວ່າເນາະ ນ້ອງຫຼ້າກະຫາກະມາເມື່ອກີ້ນີ້ ສາຍທອງເພິ່ນມາກ່ອນໝູ່ເນາະ ເພິ່ນມາແລ້ວກະ ຮຽບຮ້ອຍ ດຽວທອງມາຢູ່ນີ້ ດຽວຖ່າຍ ວ່າຈັ່ງວ່າເນາະ ມາຮອດກະພໍດີ ໄວເກີນໂພດ ຮຽບຮ້ອຍໄດ໋ພີ່ນ້ອງເອີຍເນາະ ແຮ່ຊາຍ ເອົາ ເຂົ້າມາຮຽບຮ້ອຍ ເຂົາກໍຫຼາຍຄົນຍັງບໍ່ທັນແລ້ວຢູ່ ອັນນີ້ຮຽບຮ້ອຍແລ້ວ ອັນນີ້ແລ້ວແຫຼະ ອໍ ໄວເກີນເລື່ອງ ເຂົາກໍ ເຂົາຢູ່ໃຕ້ຫີນແລ້ວ ເຂົາລະຊິແລ້ວກໍ ທາງນີ້ຫາກໍກຳລັງຊິຖອກປູນ ເຮືອນຫຼັງພຸ້ນກໍເທຄືກັນໄດ໋ພີ່ນ້ອງເອີຍເນາະ ຫຼັງຕະພຸ້ນ ນ້ຳບໍ່ຂຶ້ນບໍ່? ຍັນເລີຍນະ ໂອ້ ອາຈານເພິ່ນມາເບິ່ງໃຫ້ ບໍ່ຍາກດອກ ໄດ້ຕາຍບໍ່? ປັດກັນແນ່ ເຮັດ ເອີ ມັນຄືອອກວະ ປາດອອກມາ ເອົາຍັງໝົດ ເປີດເທີງໝົດ ໄປ ເອົາ ເກັບໄວ້ ຈັກສອບແລ້ວ ຖ້ວຍທອງ? ບໍ່ຮູ້ເນາະ ອີງຕາມຊ່າງ ພີ່ນ້ອງເອີຍ ເພິ່ນພໍເພິ່ນວາງແຜນ ເຮັດແບບໃດແບບໃດກໍແລ້ວແຕ່ເນາະ ເທຈັ່ງໃດກໍໃຫ້ມັນງາມແນ່ນອນອອກມາແຫຼະ ລວມເບິດ 12 ຮະ? ລວມເບິດ 12 12 ເປົາ ເທນີ້ໄດ໋ ບໍ່ພໍມາແລ້ວ ຕື່ມເນາະ ຮະ? ບໍ່ແມ່ນຕິ ເທົ່າໃດເກາະ? 18 18 ສອບນີ້ ໂອ້ຍ ຖ້ວຍທອງ ວ່າ 12 ນະ ຮະ ອັນນີ້ກໍຍັງຮຸ່ງ ຮະ ບໍ່ວ່າ 12 ສອບ ນີ້ 3 6 9 9 9 ບວກ 9 ເທົ່າໃດຊະ? 18 18 ສອບ ພີ່ນ້ອງເອີຍ ຊົນກ່ອນ ຊົນຖ້າແປະກ່ອນ ຊົນຖ້າຊ່າງແປະບໍ່? ຍາກ ຍາກ ແປະ ບໍ່ຊ່ຳຢູ່ບ້ານເນາະ ກໍສະແດງວ່າຕົກຢູ່ບ້ານຊັ້ນແຮງເນາະ ເພາະວ່າເຂົາອັນ ບໍ່ ມັນມາແຕ່ດຳນາແລ້ວ ວ່າແຕ່ເຈົ້າບໍ່ມີຄົນນີ້ແຫຼະ ບໍ່ມີເລີຍ ທາງນາຜົມວ່າຄືເກົ່າ ບໍ່ມີເນາະ ໂອ້ຍ ຢາກຜົມມາດຳ ດຳນ້ຳກ່ອນແລ້ວຊັ້ນ ນາເຮົາລະວ່ານ້ຳເຕັມຄັນ ຫຼືເຕັມຄັກໄດ໋ ນາວານ ນີ້ກໍຝົນຕົກຢູ່ພີ່ນ້ອງເອີຍເນາະ ເບິ່ງແຮງກວ່າຢູ່ພີ້ເລີຍຈ້ະ ວິນໄປດຳນາຂອງຜູ້ສາວອີກບໍ່ມື້ນີ້ນະ ເອົາ ພີ່ນ້ອງເນາະ ມານັ່ງຄຸຍກັບ FC ກ່ອນຈັກໜ້ອຍໜຶ່ງພີ່ນ້ອງເນາະ ຫັນກ້ອງໃຫ້ເຫັນນ້ອງເຕີຍທອງກ່ອນ ເນາະ ຊິມາຄຸຍເລື່ອງຄລິບພີ່ນ້ອງ ຄືເລື່ອງ YouTube ນ້ອງຫຼ້າເອງນີ້ແຫຼະເນາະ ມື້ນີ້ເອງກໍໄດ້ ເຫັນຊ່ອງຫຼາຍໆຄົນພີ່ນ້ອງເອີຍເນາະ ເປັນເບິດທຸກຄົນ ກໍເປັນຫຼາຍໆຄົນຢູ່ ບ່າວຕຽງຊ່ອງໃຫຍ່ເພິ່ນກໍຍັງຖືກຄືກັນ ທາງອ້າຍເພິ່ນກໍໄດ້ພີ່ນ້ອງ ແຕ່ທາງນ້ອງຫຼ້ານີ້ພີ່ນ້ອງເອີຍເນາະ ມັນປິດການສ້າງລາຍໄດ້ພີ່ນ້ອງເອີຍ ເຂົ້າມາແລ້ວກໍທໍ້ເດ້ ຕອນນີ້ກໍຍັງບໍ່ມີວີ່ແວວເລີຍເນາະ ທີ່ຊິກັບມາໄດ້ພີ່ນ້ອງເອີຍ ສຳລັບນ້ອງຫຼ້າເນາະ ຈັ່ງໃດກໍໄດ້ພີ່ນ້ອງເອີຍເນາະ ຝາກເປັນກຳລັງໃຈນ້ອງຫຼ້າຄືເກົ່າພີ່ນ້ອງເອີຍ ນ້ອງຫຼ້າເອງກໍຈັກຊິວ່າຈັ່ງໃດພີ່ນ້ອງເນາະ ບາດນີ້ ຖ້າບໍ່ມີຄລິບ ບໍ່ໄດ້ຖ່າຍຄລິບຄືເກົ່າແລ້ວເດີ ນ້ອງຫຼ້າຊິຄິດຢູ່ພີ່ນ້ອງເອີຍ ຊິເຮັດງານຫຍັງດີຕໍ່ໄປເນາະ ເຂົາວ່າຊິໄປນຳທາງພໍ່ ກໍເຮັດ ມີແຕ່ງານນຳທາງພໍ່ນີ້ແຫຼະພີ່ນ້ອງເນາະ ທີ່ເຮັດປະຈຳ ງານປັດຈຸບັນກໍໄດ້ ເຮັດແບບນີ້ ງານກໍ່ສ້າງພີ່ນ້ອງເອີຍ ແຕ່ກໍ ໄດ້ໄປນຳກັນຕະຫຼອດ ແຕ່ກໍມານ້ອງຫຼ້າບັດງານເລື່ອງເຮັດຄລິບເຮັດຫຍັງບາດນີ້ພີ່ນ້ອງ ມັນໄດ້ຫາຍໄປແລ້ວບາດນີ້ ເຮົາກໍຫາລາຍໄດ້ກໍຊິບໍ່ມີເຂົ້າມາ ແລ້ວກໍຊິບໍ່ມີເງິນເກັບພີ່ນ້ອງເນາະ ບາດນີ້ ໂອ້ ມາແລ້ວກໍເມື່ອຍທໍ້ພີ່ນ້ອງເອີຍ ຈັ່ງໃດກໍມີແຕ່ນ້ອງຫຼ້າກໍຄິດຮອດນັ້ນແຫຼະພີ່ນ້ອງເນາະ ຖ້າວ່າບໍ່ໄດ້ເຮັດຄລິບເຮັດຫຍັງກໍມີແຕ່ຄິດຮອດ FC ນັ້ນແຫຼະພີ່ນ້ອງເອີຍເນາະ ເພາະວ່າຊ່ອງມັນກໍຖືກປິດໄປແລ້ວເນາະ ຄັນຊິແກ້ຄືນກໍຈັກຊິແກ້ບໍ່ໄດ້ພີ່ນ້ອງເອີຍເນາະ ກໍຄືທາງນ້ອງຫຼ້າກໍບໍ່ມີທີ່ເພິ່ງນະພີ່ນ້ອງ ບໍ່ມີທີ່ເພິ່ງ ແລ້ວກໍຈັກຊິຕິດຕໍ່ຫາໃຜເຮັດໃຫ້ນະພີ່ນ້ອງ ບໍ່ຮູ້ວ່າມັນຊິເປັນແບບໃດເນາະ ໃນຕອນນີ້ ກໍຄືເວົ້າໄປນັ້ນແຫຼະພີ່ນ້ອງເອີຍ ຄັນແກ້ມັນກໍ ຈາກທີ່ນ້ອງຫຼ້າຖາມອ້າຍໆເນາະ ມາພີ່ນ້ອງ ທາງອ້າຍໆເພິ່ນວ່າດຽວມັນກໍກັບມາເນາະ ເພາະວ່າກໍແມ່ນຢູ່ພີ່ນ້ອງ ເພາະວ່າຢູທູບມັນອັບເດດໃໝ່ ແຕ່ກໍສຳລັບຊ່ອງນ້ອງຫຼ້ານີ້ມັນຜິດກົດຂອງມັນອີ່ຫຼີພີ່ນ້ອງເນາະ ນ້ອງຫຼ້າຖາມຫຼາຍຜູ້ຫຼາຍຄົນແລ້ວ ມັນຜິດກົດຂອງມັນອີ່ຫຼີ ມັນຂຶ້ນຄຳວ່າການລະເມີດກົດໃນຊຸມຊົນພີ່ນ້ອງເອີຍເນາະ ເປັນເງິນເປັນຫຍັງຖ່າຍນີ້ໂຄສະນາເດ້ງປົກກະຕິພີ່ນ້ອງ ແຕ່ວາງໂຄສະນາໄດ້ປົກກະຕິເນາະ ເງິນກະເງິນເຂົ້າມາຢູ່ ແຕ່ກະມັນບໍ່ຕັດເຂົ້າສູ່ບັນຊີເຮົາເນາະ ມັນຕິດແດງພີ່ນ້ອງໃນບັນຊີເນາະ ຂຶ້ນຄຳວ່າລະເມີດກົດໃນຊຸມຊົນ ມັນຕິດແດງເນາະ ແຕ່ນ້ອງຫຼ້າກະຫາເລື່ອນຫາຢູ່ພີ່ນ້ອງເອີຍ ສິດຕົວໃດເດ້ຕິດ ມີລິຂະສິດຕິດພີ່ນ້ອງເອີຍເນາະ ແຕ່ກະຫາບໍ່ພໍ້ບໍ່ເຫັນເນາະ ຈາກທີ່ວ່າມີແຕ່ລໍເບິ່ງພີ່ນ້ອງເອີຍ ປະມານເນາະ 90 ວັນພີ່ນ້ອງ 90 ວັນ ຫຼືວ່າ ໂອ້ ໂຕ 3 ເດືອນເລີຍພີ່ນ້ອງເອີຍເນາະ ໂຕ ນ້ອງຫຼ້າຊິເຮັດຫຍັງດີພີ່ນ້ອງ ບາດທັງ 3 ເດືອນພີ່ນ້ອງເນາະ ບໍ່ຈັກແນວຫາແລ້ວບາດ ມີແຕ່ຖ່າຍຄລິບເລື້ອຍໆແບບນີ້ແຫຼະພີ່ນ້ອງ ຖ້າວ່າເຮົາຊິປະລະເລີຍ ປິດບໍ່ຖ່າຍຄລິບເລີຍ ບັດຢ້ານຊ່ອງຂອງເຮົາມັນຊິປິດການມອງເຫັນນະພີ່ນ້ອງ ແລ້ວກະ FC ກໍຊິຄ່ອຍຫ່າງຫາຍໄປບາດນີ້ ແລ້ວກະນ້ອງຫຼ້າຖ່າຍຄລິບຖ່າຍຫຍັງລົງໄປກະ ບັດຊ່ອງມັນກັບມາໄດ້ບາດ ຖ່າຍຄລິບລົງຫຍັງລົງໄປກະຊິບໍ່ມີຄົນເບິ່ງພີ່ນ້ອງ ບໍ່ມີຄົນຕິດຕາມບາດນີ້ເນາະ ແຕ່ຈັ່ງໃດນ້ອງຫຼ້າກະຊິພະຍາຍາມພີ່ນ້ອງເນາະ ອົດທົນເອົາ ຄ່ອຍຖ່າຍໄປພີ່ນ້ອງ ບໍ່ຫຼາຍກະມື້ລະຄລິບເນາະ ມື້ລະຄລິບສອງຄລິບໄປຊີ້ແຫຼະພີ່ນ້ອງເອີຍ ຄືເມື່ອວານນີ້ກະບໍ່ໄດ້ຖ່າຍນະພີ່ນ້ອງເນາະ ເມື່ອວານນີ້ນ້ອງຫຼ້າໄດ້ໄປເຮັດເນາະ ເຮັດງານສ່ວນໂຕພີ່ນ້ອງ ເຮັດງານໃຫ້ ເຮັດເຮືອນໃຫ້ເຂົາເຈົ້າເນາະ ເຮັດເຮືອນຊາວບ້ານນີ້ແຫຼະພີ່ນ້ອງ ເຂົາຈ້າງໄປເຮັດ ໄດ້ໄປເນາະ ເມື່ອວານນີ້ ເລີຍບໍ່ໄດ້ຈັບກ້ອງເບິດມື້ພີ່ນ້ອງ ບໍ່ໄດ້ຖ່າຍເອົາຄລິບ ເພາະວ່າຕັ້ງໃຈເຮັດນະພີ່ນ້ອງເນາະ ເອົາ ຈັ່ງໃດກໍໄດ້ພີ່ນ້ອງເນາະ ຝາກເປັນກຳລັງໃຈນ້ອງຫຼ້າຄືເກົ່າພີ່ນ້ອງເອີຍ ເຖິງແມ້ຖ່າຍຄລິບກະຊິບໍ່ມີລາຍໄດ້ເຂົ້າມາກະຊ່າງເນາະ ນ້ອງຫຼ້າກໍຄ່ອຍຖ່າຍໄປແບບນີ້ແຫຼະ ໃຫ້ FC ຕິດຕາມໄປຄືເກົ່າພີ່ນ້ອງເອີຍເນາະ ແຕ່ສຳລັບນ້ອງຫຼ້າແຫຼະ ທໍ້ພີ່ນ້ອງເອີຍເນາະ ທໍ້ໄດ້ແຕ່ບໍ່ຖອຍເພິ່ນວ່າເນາະ ໃຈນະທໍ້ແຫຼະ ແຕ່ກະອົດສູ້ພີ່ນ້ອງ ອົດສູ້ຖ່າຍຄລິບໄປ ໃນມື້ເລັກມື້ນ້ອຍ ມື້ລະຄລິບໄປກໍຖ່າຍນະພີ່ນ້ອງເນາະ ມີຫຍັງເຮັດວຽກຫຍັງກໍຖ່າຍໄປ ເອົາ ກໍຄືໃນມື້ນີ້ກໍມານີ້ແຫຼະພີ່ນ້ອງເອີຍ ຢູ່ເຮືອນຕາດອງເນາະ ມື້ນີ້ພາກັນມາເທພື້ນພີ່ນ້ອງເອີຍ ເອົາ ຈັ່ງໃດກໍໄດ້ເນາະ ມາເບິ່ງມາຊົມນຳກັນພີ່ນ້ອງເອີຍ ປິດຈັອບມື້ນີ້ເນາະ ສຳລັບເທພື້ນເນາະ ຖ້າວ່າປິດແລ້ວກໍນ້ອງຫຼ້າກໍຊິໄດ້ຈ່າຍເງິນໃຫ້ເພິ່ນຕື່ມເລີຍເນາະ ເລື່ອງງົບເລື່ອງຫຍັງກໍເຂົ້າມາເປັນທີ່ລຽບຮ້ອຍພີ່ນ້ອງເອີຍເນາະ ເອົາ ຈັ່ງໃດກໍໄດ້ນ້ອງຫຼ້າຂໍຂອບອົກຂອບໃຈຫຼາຍໆເດີແມ່ເດີເນາະ ທາງແມ່ອ້ອຍພີ່ນ້ອງເອີຍ ຈັ່ງໃດກໍຂໍໃຫ້ທາງແມ່ຢູ່ດີມີແຮງ ແມ່ເອີຍ ສຸກກາຍສະບາຍໃຈ ຂໍໃຫ້ແມ່ຈະມີແຕ່ຄວາມສຸກຄວາມຈະເລີນນະແມ່ເດີ ປາດຖະໜາສິ່ງໃດກໍຂໍໃຫ້ແມ່ໄດ້ສົມພອນປາດຖະໜາແມ່ເອີຍ ສາທຸ ພີ່ນ້ອງເອີຍເນາະ ເອົາ ໄປ ໂອເຄ ພີ່ນ້ອງ ບັດນີ້ດຽວໄປເບິ່ງບັນຍາກາດນຳກັນຕໍ່ເນາະ ທາງຕາດອງກໍມາແລ້ວ ເອົາ ໂອເຄ ພີ່ນ້ອງເອີຍເນາະ ຫັນມາເບິ່ງທາງພີ້ກໍໄດ້ ກະລົ້ນປູນຄືເກົ່າເນາະ. ບ່າວສົງກໍມາແລ້ວເນາະມື້ນີ້. ແລ້ວພີ່ນ້ອງ ຍັງຂາດແຕ່ສາກແປະເບາະ ສາກແປະເພິ່ນ ພີ່ນ້ອງເອີຍ. ສາກແປະເພິ່ນໂກ້ ຂາດແຕ່ແປະເພິ່ນ. ຊ່າງມີລົດແຮງມາຊ້າກວ່າໝູ່ເນາະ ເພິ່ນມີລົດນີ້. ໂອ້ ຈັກວ່າລາວແລ່ນເມືອເຮືອນບໍ່ຈັກ ເມືອສາມຫຼ່ຽມ ເມືອສາມຫຼ່ຽມ. ສາມຫຼ່ຽມ ເພິ່ນຮຽນຂັບລົດເດ້. ເດັກນ້ອຍຮຽນຂັບລົດບໍ່? ເດັກນ້ອຍຮຽນຂັບລົດໃໝ່ ວ່າກຳລັງໄດ້ລົດໃໝ່ຫວາ. ມັນຕົກ ເພິ່ນນັ່ງແຊດຢູ່ຄືນ ແຊດບໍ່? ໂອ້ ໂຕ ລາວແພງລົດລາວໄດ໋ຫະ ແພງ ເຊັດຮູບແລ້ວເນາະ. ເອົາເສື້ອເຊັດ ລາວວ່າບໍ່ເຄີຍໄດ້ເນາະ ແກະເສື້ອເຊັດເລີຍ. ບໍ່ທັນເຄີຍໄດ້ເປັນລົດສ່ວນຕົວຈັກເທື່ອ. ເຄີຍໄດ້ແຕ່ຂີ່ແຕ່ນຳໝູ່. ໂອ້ ບໍ່ທຳມະດາເນາະ. ເສື້ອໃນນຸ່ງໃນກະໂຕແກະເຊັດເລີຍ. ອໍ ທາງອ້າຍແປະ ພີ່ນ້ອງເອີຍ. ເອົາຊະພີ່ນ້ອງ ໂອເຄ ໂອເຄ ສຳລັບຄລິບນີ້ເນາະ ດຽວຊິຂໍໂຕໄປກ່ອນພີ່ນ້ອງເອີຍ. ບາດນີ້ ຈັ່ງໃດກະຢູ່ດີມີແຮງເບິດສູ່ຜູ້ສູ່ຄົນນະພີ່ນ້ອງເນາະ. ສຳລັບຄລິບນີ້ກໍຊິຂໍກ່າວຄຳວ່າພີ່ນ້ອງເອີຍເນາະ ໂດຍ ສະບາຍດີພີ່ນ້ອງ ບາຍບາຍເນາະ.